ກ່ຽວກັບຕື່ມແນວໃດມັນຜິດພາດຜ່ານມາ ໃນອະດີດທີ່ຜ່ານມາ ມີການບົກຜ່ອງສຳລັບຄວາມຂາດ ສຳລັບຄວາມຂາດ ບາງທີພວກເຮົາສົມມາຄາລະວະກັນ ບາງທີພວກເຮົາໄດ້ຄາລະວະຕໍ່ຄຸນພະລັດຕະນະໄຕ ຂໍໃຫ້ຕັ້ງອົກຕັ້ງໃຈປະພຶດປະຕິບັດ ອັນໄຫວ້ພະສວດມົນຈະເລີນເມດຕາກະລຸນາ ແນວໃດມັນຊິຄ້ຳຊິຄູນ ແນວໃດມັນຊິເກີດຊິງາມແກ່ວັດວາພຸດທະສາສະໜາ ແນວໃດມັນຊິສ້າງສາມາບົດບາດໃຫ້ແກ່ເຮົາເອງ. ໝາຍຄືເວົ້າເລື້ອຍໆ ທີ່ເຮົານັບມື້ນັບໃຫຍ່ ຖ້າເຮົາບວດໄປຫຼາຍປີ ເຮົາເປັນຈຸນ້ອຍໃນມື້ນີ້ ຕໍ່ໄປເຮົາເປັນຄູບາໃນວັນໜ້າ ເປັນຄູບາໃນວັນໜ້າ ເປັນຄູອາຈານຕໍ່ໆກັນໄປ. ຖ້າມີຄວາມພາກພຽນພະຍາຍາມ ພະຍາຍາມມັນບໍ່ໄດ້ເດ້. ບຸນບາລະມີຂອງແຕ່ລະອາດແຕ່ລະອົງທີ່ສະສົມມາ ກຳດີມັນເປັນບຸນເປັນກຸສົນ ເປັນພະລາອານິສົງ ເພື່ອເປັນການສືບສານວັດວາພຸດທະສາສະໜາ ສືບສານອາຍຸການໃຫ້ 5000 ກວ່າພັນສາ ເນາະ ທີ່ເຮົາໄດ້ຕັ້ງອົກຕັ້ງໃຈປະພຶດປະຕິບັດຕໍ່ພະທຳມະວິໄນ ປະພຶດປະຕິບັດຕໍ່ຫຼັກທຳຄຳສັ່ງສອນຂອງສົມເດັດພະສຳມາສຳພຸດທະເຈົ້າ. ຖ້າພວກເຮົາບໍ່ເຄົາລົບ ໃຫ້ຄວາມເຄົາລົບຕໍ່ພະທຳມະວິໄນ ມັນກໍບໍ່ເປັນ ມັນກໍບໍ່ແມ່ນແນວ ມັນກໍຂາດຄວາມເປັນພະ ຂາດຄວາມສະມະນະ ສະໜາຕໍ່ເອົາໃຈໃສ່ໃນສຸຂະພາບໃນພະທຳມະວິໄນ. ເພາະວ່າຫຼັກທຳຄຳສັ່ງສອນມັນເປັນຕົວແທນຂອງສົມເດັດພະສາສະດາ ພະສຳມາສຳພຸດທະເຈົ້ານັ້ນເອງ. ຫຼັງຈາກເພິ່ນຊິປະລິນິບພານ ເພິ່ນຕັດແກ່ພະອານົນ ເພິ່ນຕັດແກ່ໃຜ ຕັດແກ່ພະອານົນກັບໃຜ ເພິ່ນເຂົ້າມາຖາມເພິ່ນນະ ຕອນເພິ່ນຊິນິບພານ. ຫຼັງຈາກເຮົານິບພານໄປແລ້ວ ພະທຳມະວິໄນໄດ້ເປັນສາສະດາແທນເຮົາ ບໍ່ໄດ້ແຕ່ງຜູ້ໃດມາເປັນຕົວແທນເຮົາ. ພະສາວົກມີແຕ່ຜູ້ສືບສານວັດວາພຸດທະສາສະໜາ ບໍ່ໄດ້ແຕ່ງພະສາວົກວ່າຜູ້ນັ້ນຜູ້ນີ້ຊິເປັນຕົວແທນເຮົາມາສັ່ງມາສອນ ບໍ່ແມ່ນ ມີແຕ່ພະສາວົກເປັນຜູ້ປະພຶດປະຕິບັດຕາມພະທຳມະວິໄນ ສັ່ງແລ້ວກໍສັ່ງສອນແກ່ສັບພະສັດທັງຫຼາຍ. ບໍ່ໄດ້ມີຕົວແທນ ບໍ່ໄດ້ສັ່ງ ຖ້າຟັງມາຄືເສື່ອມຈິດ ເຂົາໂຄສະນາຄືເສື່ອມຈິດ ເຂົາວ່າກັນຢູ່. ພະພຸດທະເຈົ້າບໍ່ໄດ້ສັ່ງໃຫ້ມາເປັນຕົວແທນ ມັນບໍ່ແມ່ນ. ສະນັ້ນຜູ້ເຊື່ອກໍເຊື່ອແຕ່ເປັນຮ້ອຍເປັນພັນ ຜູ້ເປັນນົກເປັນກາບມັນຫັ້ນບໍ່ໄດ້. ໂຍມບັນຍາຍທຳແມ່ໄມ່ຊ່າງນີ້ວ່າມີແຕ່ມາຫຼິ້ນເກມ ມັນຜີປະນະຜີບ້າໄປເຊື່ອ ມັນຕົວະພວກຜີບ້າ ແຕ່ວ່າເພິ່ນວ່າມີຜູ້ ແລ້ວປະນະວ່າສະເພາະເຊື່ອຖືພຸດເບິດ ຄືໄທກໍໄດ້ ເອົາໄປເຊື່ອແນວບໍ່ແນວ ມາອະນາຄາມີກັບຊາດມາເກີດ ອະນາຄາມັນພະພຸດທະເຈົ້າເພິ່ນຕັດໄວ້ແລ້ວ ກັບຊາດບໍ່ໄດ້ ສາມາດບໍ່ໄດ້ກັບຊາດມາເກີດເປັນຢູ່ໃນໂລກມະນຸດເຮົາອີກ ເພາະວ່າພູມໃດໃນເທວະດາອົງການ ມີແຕ່ເພິ່ນນິບພານກໍຢູ່ໃນຊັ້ນພົມຕໍ່ໆຂຶ້ນໄປ ແລ້ວກໍຢູ່ໃນຊັ້ນພົມ ຊັ້ນສຸທາວາດທີ່ເຮົາຢູ່ຈາຕຸມ ເພິ່ນຢູ່ຊັ້ນພຸ້ນ ມີແຕ່ນິບພານຂຶ້ນໄປເລີຍ ໄປສູ່ນິບພານ ເພິ່ນບໍ່ໄດ້ກັບມາໂລກມະນຸດເຮົາອີກ. ຖ້າເຮົາຍັງໄປເຊື່ອ ສະນັ້ນ ຖືພະທຳມະວິໄນ ຖືຫຼັກທຳຄຳສັ່ງສອນ ຖືພະທຳມະວິໄນເປັນຄູອຸປັດຊາ ເປັນພະອົງຊົງເປັນຕົວແທນຂອງສົມເດັດພະສາສະດາ ພະສຳມາສຳພຸດທະເຈົ້າ. ຖ້າເຮົາເຄົາລົບໃນພະທຳມະວິໄນ ການປະພຶດປະຕິບັດຂອງເຮົາມັນກໍຈົບງາມ. ຖ້າເຮົາປະໝາດເລີນເລີ້ໄປແລ້ວ ໂອ້ຍ ບໍ່ໃສ່ໃຈຕໍ່ພະທຳມະວິໄນ ໄປເຮັດຫຍັງກໍເຮັດໄປ ຢາກກິນເຫຼົ້າເມົາສຸລາ ຢາກເຮັດຫຍັງໄປ ມັນກໍຜິດເບິດ ມັນກໍບໍ່ຖືກບໍ່ຕ້ອງ ມັນຫາບາບໃສ່ຫົວເຮົາເອງ. ອັນນັ້ນ ຊິເຮັດແນວໃດມັນຊິເປັນບາບ ແນວໃດມັນຊິຜິດຕໍ່ຫຼັກທຳຄຳສັ່ງສອນ ນີ້ຈະໄປເຮັດ ພໍອົດກໍອົດເອົາ ຄືວ່າແນວເມື່ອຍປານໃດ ພໍອົດກໍອົດ ຄືກິນເຂົ້າດອກເຂົ້າແດງກໍໄດ້ ທີ່ສຸດອັນນີ້ມັນເຫັນວ່າເມື່ອຍໜ້ອຍດຽວ ກິນໂລດ ກິນໂລດ ເອົາແຕ່ມີມາມ່າຢູ່ເລື້ອຍໆ ຄືໝໍຊ້າງ ມັນບໍ່ໄຫວເນາະ ຊ້າງເນາະ ໝໍຊ້າງ ມີມາມ່າກັບປາກະປ໋ອງ ຂ້ອຍກໍໃສ່ບາດຢູ່ວ່ານີ້ເຕັມ ໄປກໍວ່າໝໍຊ້າງວ່າຊັ້ນບໍ ໝໍຊ້າງບໍ ຈະມີມາມ່າຢູ່ເລື້ອຍໆ ບໍ່ໄຫວເລີຍ ແຕ່ພໍອົດກໍອົດແນວໃດ ຕັ້ງອົກຕັ້ງໃຈໄຫວ້ພະສວດມົນ ຈະພາກັນຂາດເດ້ ພາກັນຂາດ ພາກັນຈົ່ມກາເດ້ນຳແດ່ ເພາະວ່າປີນີ້ມີກະຖິນ.